ປ່າໄມ້ ທຳມະຊາດ ສາຍນ້ຳ ສຳຄັນຕໍ່ຄວາມຫຼາກຫຼາຍສຳລັບຊີວິດ. ຄຳວ່າໂສງ ກໍຄືປ່າທີ່ຕິດກັບສາຍນ້ຳ ທີ່ເປັນແຫຼ່ງທີ່ກ້ອຍມັກເກີດທີ່ສຸດ. ສ່ວນໃຫຍ່ລະມັນເກີດລະແມ່ນນຳໂຄກ ລະນະ ໂຄກໂຕໃດມັນເປັນໂຄກໃຫຍ່ເທົ່າໃດລະ ໂຄກນີ້ແມ່ນຈຳເພາະໂຄກຢູ່ເຫຼົ່າ ກັບມັນເປັນໂສງ. ນອກຈາກນັ້ນມັນກະເປັນໂຄກນ້ອຍ ແຕ່ວ່າໂສງມັນຢູ່ຈຳເພາະນຳສາຍນ້ຳ. ໂສງນີ້ເປັນອັນນ່າ ເປັນດົງ ອັນນ່າ ເປັນກົກໄມ້ໃຫຍ່ ມີກົກໄມ້ໃຫຍ່ ແລ້ວມັນສູງ ສູງແລ້ວຖືວ່າທາງລຸ່ມນີ້ມັນຮົ່ມ ແລ້ວມັນເຢັນ ເທົ່ານີ້ຈັ່ງເກີດ. ການທີ່ຈະນຳກ້ອຍມາປຸງແຕ່ງໃຫ້ເປັນແນວກິນຕັ້ງເຂົ້ານັ້ນ ແມ່ນຕ້ອງເຖິງລະດູການ ນັບແຕ່ເດືອນ 8 ຫາທ້າຍເດືອນ 10 ລາວເປັນຕົ້ນໄປ ເພາະວ່າໃນເວລານີ້ແມ່ນເປັນລະດູຝົນ. ສະໄໝກ່ອນປະຊາຊົນມີເຂົ້າບໍ່ພໍກິນ ຈຶ່ງນຳກ້ອຍມາປຸງແຕ່ງໃຫ້ກິນເພີ່ມຕື່ມໃສ່ກັບເຂົ້າທີ່ມີເຊັ່ນ ກິນໃນເວລາຄາບເຂົ້າທ່ຽງ ເຊິ່ງເປັນເວລາທີ່ຊາວບ້ານອອກແຮງງານເມື່ອຍ ຕ້ອງການກິນເຂົ້າຫຼາຍ. ໃນວິທີທີ່ສືບທອດກັນມາຍາວນານ ແຕ່ພໍ່ແຕ່ແມ່, ການຂຸດກ້ອຍເມື່ອໄດ້ຫົວກ້ອຍແລ້ວ ໃຫ້ນຳເອົາຫົວທີ່ຕິດກັບເຄືອປູກໄວ້ຄືນ, ເພາະໃນປີຕໍ່ໄປ ກ້ອຍກໍຈະກາຍເປັນຫົວໃຫຍ່ກວ່າເກົ່າ ໃຫ້ພວກເຮົາໄດ້ຂຸດໄປກິນໄດ້ອີກ. ເປັນວິທີການຊາວບ້ານໃນການນຳໃຊ້ທຳມະຊາດແບບຍືນຍົງກໍສາມາດເວົ້າໄດ້. ເມືອຫານາເດ້. ມັນບໍ່ໄດ້ອອກຈາກທາງ ຢູ່ກັບແຄມທາງເລີຍ ເຄືອມັນແຄມທາງ. ຈອດລົດກໍມັນຂຸດໂລດ. ວ່າເກີດມາກໍແມ່ນເຫັນໂລດ ພໍ່ແມ່ຫັ້ນແຫຼະເປັນຜູ້ສອນໃຫ້ ເຫັນພໍ່ແມ່ເຮັດ ພໍ່ແມ່ເຖົ້າແກ່ເຮັດກໍເຮັດນຳເພິ່ນ. ກໍຊິເຮັດກໍຍ້ອນວ່າມີບຸນຫໍ່ເຂົ້າປະດັບດິນ ຍາມບຸນ ແລ້ວກໍວ່າຂຸດກ້ອຍຫັ້ນກ່ອນ ຫໍ່ເຂົ້າ ໃສ່ຫໍ່ເຂົ້າ. ຫຼັງຈາກນັ້ນແລ້ວກໍໜຶ່ງ ຂຸດມາເຮັດກິນແດ່ ຂາຍແດ່. ບໍ່ ຂອງຄັນນີ້ຄືເຫັນເລີຍ. ລ້າງຄັນເນາະ. ລ້າງຄັນ. ສະແດງວ່າຄັນເພິ່ນຖືກນ້ຳແລ້ວ ເຮົາມາ ຖືກນ້ຳ. ວ່າເຮັດເລີຍ ຕ້ອງຄິດຂີ້ຫຍ້າເບິ່ງ ທີ່ເພິ່ນເປັນຍຸ ກ້ອຍເປັນຫົວຄ້າຍຄືມັນ ແຕ່ວ່າຕ້ອງໄດ້ມີຄວາມຮູ້ໃນວິທີການແປຮູບ. ໂອ້ ອັນນີ້ເນາະ ໃບສົມກົບ ອັນນີ້ ໃຫ້ ເຂົາກິນຫັ້ນ ຕຳສົ້ມກໍໄດ້. ຕຳແບບໃບໝາກຖົ່ວແກ້ມກັບກະປູຫັ້ນເດ້. ໃບສົມກົບ ຄັນມັນຫຼາຍ ເອົາໃບສົມກົບໃສ່ພື້ນ ແລ້ວກໍເອົາກ້ອຍໃສ່ເຕັງເລີຍ. ເຕັງແລ້ວກໍເອົາຫອບກ້ອຍໃສ່ເຕັມແລ້ວຈຶ່ງປົກປາກບາດນີ້. ໂດຍມີສ່ວນປະກອບຈາກທຳມະຊາດອີກຊະນິດໜຶ່ງ ຄືໃບສົມກົບ ເພື່ອນຳມາແກ້ຢາງເມືອກທີ່ເຮັດໃຫ້ຄັນເມື່ອມືເຮົາສຳຜັດ ແລະ ແກ້ຄວາມເມົາຂອງກ້ອຍ ໂດຍແຊ່ລວມກັນ. ນີ້ກຸນແຈ. ປົກບໍ່ໃຫ້ແດດມັນຖືກ ຄັນແດດຖືກມັນກຳ ມັນກຳຕອນກ້ອຍເອງ. ຄັນບໍ່ໂຕນີ້? ຈັບເບິ່ງ. ມັນບໍ່ຄັນດອກ. ໂອ້ ອ່ອນໆ ຈັ່ງຊີ້ນະ. ໂອ້ ຕີນອີ່ຫຼີ ຢຽບໂລດແມ່. ພາຍຫຼັງແຊ່ນ້ຳປະໄວ້ 4 ຫາ 5 ຄືນແລ້ວ ກໍນຳກ້ອຍມາຢຽບລ້າງ ເພື່ອເຮັດໃຫ້ກ້ອຍມັນຈືດ. ສຳຄັນແມ່ນຢຽບທຳອິດ ແມ່ນຕ້ອງໃຫ້ນ້ຳສີຂາວຂຸ້ນອອກຈົນໝົດແທ້ໆ. ແລ້ວຈຶ່ງນຳມາລ້າງຢຽບຊ້ຳ 4 ຫາ 5 ເທື່ອ. ໃສ່ເດ້ບາດ. ໃສ່ແລ້ວນີ້ເນາະ. ເອີ ໃສ່ແລ້ວບາດ. ໄດ້ແລ້ວວ່າຊັ້ນ. ເອີ ໄດ້ແລ້ວ ມີແຊ່ ແຊ່ກໍໄດ້ແລ້ວບາດນີ້. ໃສ່ເຄິ່ງລ້າງສະອາດແລ້ວນຳໄປບົ່ມໃຫ້ໄດ້ 5 ເຖິງ 7 ຄືນຈົນເນົ່າ ຈຶ່ງນຳໄປລ້າງກ່ອນໃຫ້ໝົດຄວາມເນົ່າຈົນສະອາດ ຈຶ່ງຄ່ອຍນຳມາໜຶ້ງໄດ້. ໃນສະໄໝກ່ອນ ກ້ອຍແມ່ນນຳມາກິນຕາງເຂົ້າ ຫຼື ກິນເພີ່ມໃສ່ກັບເຂົ້າ ເວລາມີເຂົ້າກິນໜ້ອຍ. ແຕ່ປັດຈຸບັນ ກ້ອຍນຳມາປະກອບເປັນອາຫານກິນເປັນຂອງຫວານ. ສຳຄັນກວ່ານັ້ນ ແມ່ນເມື່ອຮອດບຸນປະເພນີຫໍ່ເຂົ້າ ຍາມເຂົ້າພັນສາແມ່ນຕ້ອງໃຫ້ມີກ້ອຍປະກອບ. ໃນປະເພນີເພິ່ນເອີ້ນກ້ອຍວ່າເຂົ້າເຄືອ. ຕ້ອງໄດ້ນຳມາຖວາຍໃນບຸນປະເພນີບໍ່ໃຫ້ຂາດ. ມັນແຫ້ງ ຄັກອີ່ຫຼີເນາະ ໃຫ້ມັນແຫ້ງນີ້ແມ່ນວ່າບົ່ມຫັ້ນແຫຼ້ວ. ບົ່ມ 5-6 ມື້ ມາເອົາໂຕປັ້ນແລ້ວຕາກແດດ. ແມ່ນຄັກ ບາດໂຕເສຍມາໜຶ່ງ ເອົາມາແຊ່ນ້ຳ. ຄັນວ່າໂຕຊິກິນມື້ເຊົ້າກໍແຊ່ໄວ້ໝົດຄືນ ເພື່ອໃຫ້ມັນຄືນເດ້. ລ້າງໜຶ້ງເລີຍບາດ. ໝາຍຄວາມວ່າຄັນເອົາໄວ້ແຫ້ງນີ້ ກິນຮອດເດືອນໃດກໍແມ່? ເດືອນ 5 ກໍໄດ້. ເອີ ເພາະມັນແຫ້ງເລີຍເດ້ ມັນແຂງແລ້ວ. ບາດຊິກິນໄດ້ເຮັດຈັ່ງໃດບາດນີ້? ບາດຊິກິນແລ້ວແຊ່ນ້ຳ. ແຊ່ນ້ຳດົນປານໃດ? ແຊ່ນ້ຳ ໂອ້ຍ ມັນກໍແຊ່ເປັນມື້ພຸ້ນແຫຼ້ວ ມັນຈັ່ງຊິຄືນ. ເລີ່ມກິນກ້ອຍນັ້ນນັບແຕ່ເດືອນ 8 ຮອດເດືອນ 10 ໝົດ ບໍ່ມີໃຜໃຫ້ເຮັດຕໍ່ອີກ. ກາຍເດືອນ 10 ແລ້ວບໍ່ໃຫ້ເຮັດ. ມັນເປັນຫຍັງຄັນເຮັດ? ຄັນເຮັດໄປແລ້ວ ອັນນີ້ອີງໃສ່ຮີດຄອງປະເພນີແລ້ວ ເຈົ້າໄປຫັ້ນ ບາງເທື່ອກໍຖືວ່າມີງູຕອດ ມີງອດຂົບ ກາຍຫັ້ນບໍ່ໃຫ້ເຮັດ ເພາະວ່າເຂົ້າໃໝ່ປາມັນຮອດແລ້ວ ບໍ່ໃຫ້ເຮັດ. ເປີດອອກ. ກ້ອຍເປັນພຽງໜຶ່ງໃນປະເພດມັນປ່າ, ແຕ່ສຳຄັນຫຼາຍກວ່ານັ້ນ ແມ່ນຊ່ວຍຊີວິດຂອງປະຊາຊົນໃນຍາມອຶດຢາກ ມາແຕ່ປູ່ຍ່າຕາຍາຍ ຈົນຕິດພັນກັບຊີວິດຂອງປະຊາຊົນລາວໃນຫຼາຍເຂດ. ກ້ອຍເປັນຜົນປະໂຫຍດຈາກປ່າທີ່ຊາວບ້ານມີຄວາມຮູ້ໃນການຈັດການທີ່ຍືນຍົງ ໂດຍບໍ່ໃຊ້ຕົ້ນທຶນກໍສາມາດຊ່ວຍຊີວິດມະນຸດໄດ້ຫຼາຍຮ້ອຍປີໃນເວລາອຶດເຂົ້າ. ແຕ່ຖ້າຫາກມື້ໜຶ່ງ ກ້ອຍ ຫຼື ຄວາມຮູ້ໃນການແປຮູບສູນຫາຍ ຍ້ອນລູກຫຼານບໍ່ສົນໃຈ, ສຳລັບໝູ່ເຮົາຜູ້ເຫັນຄຸນຄ່າ ແລະ ບັນທຶກວິດີໂອເລື່ອງນີ້ ກໍເປັນເລື່ອງທີ່ໜ້າເສຍດາຍ.